ຊຸຍເນາະ ຕາແກງເນາະ. ເຮີ້ຍ ໂອ້ ໄດ້ວຽກຊຸຍ ຮະ ບ້ານສວນ. ໂດຍ ສະບາຍດີ. ມາ ຍັງໂສດຍັງຊິງຢູ່ບໍ່ເນາະ? ມີແຟນແລ້ວບໍ່ນີ້? ຮະ ມີແຟນແລ້ວ? ຍັງເນາະ. ຍັງເນາະ. ໂສດຈັກເປີເຊັນເນາະ? ຈັກແຫຼະ 200. ສະບາຍດີທຸກຄົນ ສະບາຍດີທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ຕອນນີ້ຂ້ອຍກຳລັງເດີນທາງໄປເຮົາເມືອງນອງທຸກຄົນ ເດີນທາງມາແຕ່ບ້ານປະໂຕຍອາຕານ. ບັນຍາກາດຍາມແລງໆ ຊາວບ້ານກຳລັງໄລ່ງູມືຜຸ ຢູ່ເຄາະຢູ່ແລງ ຢູ່ທີ່ບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດເດີ. ອັນນີ້ຄືວິຖີຊົນນະບົດທີ່ຫາເບິ່ງໄດ້ຍາກແຫຼະ. ບັດຊວນ ໂອ້ ງູຫຼາຍເນາະ. ເອີ ຊຸຍເນາະ ຕາແກງເນາະ. ເຮີ້ຍ ໂອ້ ໄດ້ວຽກຊຸຍ ຮະ ເອົາໄວ້ແຕ່ງລູກຊາຍບໍ່? ເອີ ເນາະ ເອີ ເອົາໄວ້ແຕ່ງລູກໃພ້ເນາະ. ເອີ ໂຕຫັ້ນນະ ຈັກໂຕນີ້? ນີ້ 10 ປາຍ 17 17 ໂຕ. ເອີ ແມວຫູ້ຍ ລວມເນາະ ຂອງຊາດພ້ອມເດ້. ເອີ 17 ໂຕ. ເຫັນບໍ່ ວິຖີຊາວບ້ານແຖວນີ້ນີ້ ເຂົາເຈົ້າຢູ່ນຳງູນະ ລ້ຽງຕະຫຼອດເລີຍງູນະ ເພາະວ່າເຂົາເຈົ້າແລ້ວເຂົ້າແລ້ວນາແລ້ວ ແລ້ວເຂົ້າໄຮ່ເຂົ້ານາໝົດຍັງນະ ຍັງມັນຕົ້ນເດ້ນະ ເຂົາເຈົ້າຕ້ອງໄດ້ລ້ຽງຕະຫຼອດນະ. ຕອນນີ້ເຮົາເດີນທາງມາຮອດບ້ານແກ້ງອາລ່ອງລຽບຮ້ອຍນະ. ໂອ້ ກຳລັງເຕະຕໍ່ເຕະແຊວໆຢູ່ນີ້. ໂອ້ ພູ້ນ ກິລາພື້ນບ້ານ. ອໍ ແກ້ໜາວເນາະ ຜ່ອນຄາຍຄວາມໜາວ. ອັນນີ້ຈະເປັນບ້ານຊົນເຜົ່າມັງກອງນະ ທີ່ດຳລົງຊີວິດ ແລະ ຕັ້ງຖິ່ນຖານພູມລຳເນົາຢູ່ຕາມລ້ອງແມ່ນ້ຳເຊລະນອງ ຂອງເມືອງນອງ ແຂວງສະຫວັນນະເຂດ. ໂອ້ໂຫ ບັນຍາກາດຍາມແລງໆ ດຽວຊິພາທ່ານຜູ້ຊົມຕາມຕິດວິຖີຊີວິດພີ່ນ້ອງເຜົ່າມັງກອງເຮົາ. ໂອ້ ຜິງໄຟຜ້າໝາກກະບົກແຖວນີ້. ເຂົາຢ້ານລະ ໄອ້ແກ້ວນະ ເຂົາຢ້ານ. ເຈົ້າຢ້ານບໍ່? ຢ້ານຂ້ອຍ ຢ້ານລາວ. ອໍ ສະບາຍດີຈ້າ. ບ້ານສວນ. ໂດຍ ສະບາຍດີ. ມາມື້ນີ້ແຕ່ງໂຕງາມເນາະ. ກິນເຂົ້າກັບເພິ່ນເລີຍເດ້ ຄືງາມແທ້ວະ. ກິນກັບໜໍ່ໄມ້. ກິນກັບໜໍ່ໄມ້. ສາວມັງກອງກິນໜໍ່ໄມ້ກໍງາມເນາະ. ຍັງລົມດີຕະຫຼອດເລີຍເຈົ້າ ສາວໂທ. ໜຶ້ງເຂົ້າແລ້ວບໍ່ນີ້? ໜຶ້ງແລ້ວ. ອໍ ໜຶ້ງໄວ້ເນາະ. ອາບນ້ຳແລ້ວບໍ່? ຍັງ. ຍັງ. ອາບນ້ຳຊິເລີຍຊະໜ່ອຍ. ທາງພຸ້ນຫຼືທາງພີ້? ອາບນ້ຳແລ້ວ ອາບນ້ຳທາງໃດກໍໄດ້ເບິດ. ອໍ ຫ້ອງນ້ຳຫ້ວຍກໍໄດ້ ອາບນ້ຳສະປາກໍໄດ້. ນ້ອງໂທ. ບັນຍາກາດຍາມແລງມື້ນີ້ ຊຸມເຮົາຊິພາມາເບິ່ງຊາວບ້ານເຂົາເຈົ້າມາແຕ່ລ້ຽງງົວລ້ຽງຄວາຍນະ. ມີຜູ້ສາວຜູ້ໜຶ່ງ ສາວລາວໃນຊົນນະບົດ ໂດຍສະເພາະກໍສາວເຜົ່າມັງກອງ ທີ່ມາແຕ່ລ້ຽງງົວລ້ຽງຄວາຍ ໄປລ້ຽງງົວກັບນ້ອງກັບພໍ່ນະ ກໍເປັນຜູ້ສາວຜູ້ໜຶ່ງທຸກຄົນເລີຍນະ. ຕາມເຮົາຂີ່ລົດກາຍມາແລ້ວ ມາກັບສຸດຫຼໍ່ໄດ໋ມື້ນີ້. ສະບາຍດີຄັບ ບັນສວນເດີ. ແມ່ນຫຍັງເກາະ? ບັນສວນ. ເອີ ບັນສວນ ສະບາຍດີເນາະ. ສະບາຍດີ. ພາສາບຣູມື້ລະຄຳສອງຄຳ. ມາກັບບ່າວບຸນຕາມື້ນີ້ນະ. ແມ່ນ. ທີມງານເຮົາຫຼາຍຄົນ ມີບ່າວແກ້ວວິໄລ ບ່າວໃຈເດ້. ມາແລ້ວ ໜ້າຂາວເປິນເວິນເປິນເວິນມາເລີຍ. ໂງ່ລາວ 17 ໂຕ. ໂອ້ໂຫ ອັນນີ້ຄືເສດຖີໃນຊົນນະບົດ ທະນາຄານສ່ວນໂຕເຂົາແຫຼະນີ້. ໂອ້ ສາວລາວບ້ານປ່າມາແລ້ວ. ດຽວລາວເຂີນກ້ອງ. ໂອ້ ລູກສາວໄດ້ໄປລ້ຽງໂງ່ນຳຄູ່ມື້ບໍ່? ໄປ ສຳພາດໄປເລີຍ. ໄປກິນເຂົ້າຢູ່ພຸ້ນເລີຍບໍ່ນີ້? ຮະ ຈາໂດຍຜູ້ກີ້ເລີຍບໍ່? ອໍ ໄປແຕ່ເຊົ້າແທ້. ໂອ້ ຕອນສວາຍໆມາລະໄປໄດ້ນີ້. ໄປແລ້ວ ໄປແລ້ວ ດົງໃໝ່ລະ. ໂອເຄລະ ໄປແກງໃໝ່ຍັງໄດ້. ຊື່ແນວໃດຜູ້ສາວນີ້? ລືມແລ້ວ ຊື່ແນວໃດ? ຮະ ເຈົ້າລະມືນີ້ ຊິງ ຊິງ ສາວຊິງ ໂສດຊິງບໍ່? ໂສດໆຊິງໆ. ເມື່ອຍເນາະ ເພື່ອມາຮອດໝູ່ບ້ານ. ໄລ່ໂງ່ ສາມຄົນເບາະ ໄປໄລ່ໂງ່ ໄປນະ. ເອົາ ນ້ອງຊິງ ໄປລ້ຽງໂງ່ທຸກວັນ ທຸກວັນ. ເອົາ ເອົາ ໃສ່ງົວເຈົ້າ ສາວຊິງ. ອັນນີ້ບໍ່ເຄາະມັນນະ? ບໍ່ແມ່ນ. ຮະ? ງົວມັນເຂົ້າເຄາະເຂົ້າແລ້ວ. ເພາະວ່າຄົນຢູ່ນີ້ເຂົາເຕະຕໍ່ ມັນເລີຍຢ້ານ. ເອົາອັດເລີຍບໍ່? ເອົາອັດເລີຍ ອັດເລີຍບໍ່? ໂອ້ ໃຫ້ມັນຢູ່ນີ້ເລີຍ. ເຈົ້າບໍ່ຮ້າຍບໍ່ນ້ອງ? ບໍ່ຮ້າຍບໍ່? ເອົາ ອັດກໍອັດໄປເລີຍ. ໂອ້ ມີທັນຮອດເຄາະແລ້ງ ບໍ່ທັນຮອດແລ້ງໂງ່ລາວ. ໂອ້ ອັດໄວ້ ມື້ເຊົ້າລະປ່ອຍມັນ. ຮຽບຮ້ອຍ. ໄປ ເມືອເຮືອນບໍ່ບັດນີ້? ຢູ່ໃສ ຢູ່ໃສເຮືອນ? ອ້າວ ງົວກໍເຕະຕໍ່ອີກບໍ່? ຂໍສາວສວຍບ້ານປ່າໃນໝູ່ບ້ານ. ຊ້າງເຜືອກ ຊ້າງເຜືອກໃນປ່າ ມາພໍ້ຊ້າງເຜືອກ ເຮັດ. ໂອ້ ຜູ້ນີ້ນ້ອງຊາຍບໍ່? ອາແອມບໍ່ນີ້? ນ້ອງ ລະມອນ ຫຼານ ລະມອນ ຫຼານ. ໃສ່ແລ້ວຜູ້ເຖົ້ານະ ເອົາໄປເຊີຜູ້ ຍັງບໍ່ຮອດ. ອໍ ຂ້ອຍຍ່າງປະມານ 3 ກິໂລເດ້. ໄປທຸກມື້ເລີຍ ເລີຍໂງ່ເນາະ. ພໍ່ເຈົ້າບໍ່ໄປເລີຍກິນ? ຫຶ? ໂອ້ ມີໂຮງສີເນາະ ສີຂາວເທິງໆ. ຍັງບໍ່ຮອດບໍ່? ອັນນີ້ເຮືອນຫຼັງນີ້. ໂອ້ ຄັບ ຜ້າມັນກະບົກຢູ່ເນາະ. ແມ່ນ ແປະລະກາຍ. ອີພໍ່ບໍ່ນີ້ບໍ່? ໂດຍ. ອໍ ບ້ານສວນ ຕາລະກາຍແຫຼະ. ແປະລະກາຍຂາຍເນາະ. ກິໂລມາແຫຼະນີ້ລະ. ກິໂລ ບໍ່ໄດ້ ໂລ 20 ພັນ 20 25. ອໍ 25 ພັນເນາະ. 25 ຫຼຸດ ໂລ 15. ໄປເກັບຕະປ່າຕະດົງມາພູ ເພື່ອຊິໄດ້ໂລໜຶ່ງບໍ່ແຫ້ງເນາະພໍ່ເນາະ. ຈ້າ. ໂອ້ ຫາກະເລີ່ມແຕະ ຫາກະເລີ່ມທັບນີ້ເນາະ. ອໍ ໂຕໃດມັນແຕະລະບໍ່ເອົາ. ບໍ່ເອົາ. ອໍ ເອົາແຕ່ໂຕໜ່ວຍກົມໆແບບນີ້. ນີ້ພໍ່ຄ້າເພິ່ນຊື້ເນາະ. ຖ້າມັນເປັນສອງເບິ່ງສອງບິ່ງລະບໍ່ໄດ້ ເພິ່ນບໍ່ຊື້ເນາະ ໂຕນັ້ນກິນ. ລູກສາວຈັກຄົນ? ຜູ້ດຽວນີ້ບໍ່? ຜູ້ດຽວນະ. ອໍ ສາວຊິງ ລູກສາວພໍ່ເຖົ້າເພິ່ນ ມາແຕ່ລ້ຽງໂງ່ແລ້ວ. ເອົາ ດຽວເພິ່ນກໍໜຶ້ງເຂົ້າໜຶ້ງນ້ຳ ເຮືອນເພິ່ນກໍມີໂຮງສີຮຽບຮ້ອຍ ມີລົດໄຖນະ. ເຮືອນນັ້ນກໍກຳລັງສີເຂົ້າຢູ່ ວຶນໆຢູ່. ບ້ານແກ້ງກະລ່ອງນີ້ສະບາຍແລ້ວ. ເອົາ ຢ່າວ່ານອນເຮືອນເຈົ້າ ຍັງບໍ່ໄດ້ນອນເນາະ. ໄປນອນເຮືອນໝູ່ບໍ່? ອໍ ຕອນນີ້ນ້ອງຊິໄປໃສຕໍ່ບັດນີ້? ບໍ່ໄດ້ໄປໃສ. ໜຶ້ງເຂົ້າບໍ່? ແລ້ວແລ້ວ. ແລ້ວ. ເອົາເບິ່ງ ສະແດງວ່າ ແລ້ວ ຍັງບໍ່ທັນໜຶ້ງເຂົ້າ. ມີເອື້ອຍໃຜບໍ່? ເອື້ອຍໃຜຢູ່ບໍ່? ຢູ່ກັບເອື້ອຍໃຜບໍ່ຢູ່ເຮືອນ? ເອື້ອຍໃຜມີບໍ່? ບໍ່ມີ. ບໍ່ມີ. ຢູ່ກັບແມ່. ອໍ ເຈົ້າໄປລ້ຽງໂງ່ ແມ່ໜຶ້ງຖ້າແລ້ວປານນີ້ ແມ່ເຈົ້າໜຶ້ງແລ້ວ ມີແຕ່ໄປອາບນ້ຳແລ້ວເນາະ. ຈັກໜ້ອຍກ່ອນອາບນ້ຳ. ອໍ ຕອນແລງໆ. ເວົ້າລາວເກັ່ງເດ້. ບໍ່ໄດ້ຮຽນໜັງສືເກັ່ງ. ບໍ່ໄດ້ເຮັດເລີຍ. ປ.4 ຍັງຢູ່ເນາະ. ອໍ ຮຽນ ປ.4 ຮຽນ ປ.4. ໝູ່ກໍກຽດຕາແກງ. ສາວບ້ານແກ້ງກະລ່ອງນີ້ງາມເດີ. ກະດົງ. ຍັງກະດົງນະ? ກະດົງ. ອັງດົງ. ອໍ ທຸກມື້ ທຸກມື້ເລີຍໄປລ້ຽງໂງ່ເນາະ. ມື້ອື່ນກໍໄປບໍ່? ໄປອີກ ມື້ອື່ນອ້າຍເຮັດຄົວ. ມື້ອື່ນອ້າຍເຮັດຄົວ ເຈົ້າບໍ່ໄດ້ໄປບໍ່? ເຈົ້າບໍ່ໄດ້ໄປເຮັດຄົວບໍ່? ບໍ່ ພໍ່ກັບອ້າຍ. ພໍ່ກັບອ້າຍ. ຈົ້າລະໄປລ້ຽງງົວ? ໂດຍ. ໂອ້ ໄປສອງຄົນເຮົາເນາະ ງົວຫຼາຍເດ້ ງົວຫຼາຍ ເຮົາໄປລ້ຽງນຳ. ລາວໄປລ້ຽງໄກເຕີບໃດ໋. ມື້ນີ້ໂຊກດີແຫຼະ ຊຸມເຮົາໄດ້ມາເຈີນ້ອງຊິງຢູ່ທີ່ບ້ານແກ້ງອາລ່ອງ. ເຮົາກໍທ່ຽວໄປທ່ຽວມາ ຍັງບໍ່ຄ່ອຍໄດ້ເຫັນກັນເນາະ. ຍັງໂສດຍັງຊິງອີ່ຫຼີບໍ່ນ້ອງ? ມີແຟນແລ້ວບັດນີ້? ມີແຟນແລ້ວ? ຍັງເນາະ. ຍັງເນາະ. ໂສດຈັກເປີເຊັນເນາະ? ຈັກແຫຼະ 200 200 200 ເປີເຊັນ. ເອີ. ຕື່ນມື້ເຊົ້າມານີ້ ໃຜໜຶ້ງເຂົ້າຕອນເຊົ້າ? ແມ່. ແມ່. ອໍ ຈັກໂມງເຈົ້າຕື່ນ? ຕື່ນສວາຍເຕີບບໍ່? 5 ໂມງ. 5 ໂມງ. ໂອ້ ເຊົ້າອີ່ຫຼີຊັ້ນ. ຕື່ນກ່ອນເຮົາອີກ ເຮົານີ້ປະມານ 6 ໂມງ 7 ໂມງເນາະ. ແມ່ນ. ເປັນຜູ້ແຊຜູ້ສາວ ເຂົາເຈົ້າຈະຕື່ນເດິກລຸກເຊົ້າ ໜຶ້ງເຂົ້າເປົ່າໄຟຊ່ອຍແມ່ແຫຼະ. ບໍ່ໄດ້ຕຳເຂົ້າແລ້ວເນາະ ບ້ານເຈົ້າມີໂຮງສີເນາະ ດັງວຶນໆແຫຼະ. ເຮືອນເຈົ້າກໍມີໂຮງສີບໍ່? ອໍ ຄັນໄຟດັບເດ້ ໄດ້ຕຳ? ຕຳໄຟດັບ. ອໍ ເຈົ້າກໍຍັງຕຳໄດ້ຢູ່ເນາະ. ສະແດງວ່າຄົກນີ້ຕ້ອງໄດ້ກຽມໄວ້ ຄົກກັບສະເນາະ ມື້ໃດຟ້າລົມຝົນຕົກ ເພາະວ່າເມືອງນອງນີ້ໄຟດັບປົກກະຕິເດ້. ແມ່ນ ດັບຕະຫຼອດເລີຍ. ສາຍາເມືອງນອງໄຟຟ້າດັບປົກກະຕິ. ຢູ່ກັນຈັກຄົນຢູ່ເຮືອນ? ເຮືອນນີ້? ໂດຍ ຄອບຄົວຢູ່ເຮືອນມີຈັກຄົນ? ຖາມກ່ອນໄດ໋. ສີ່ຄົນ. ສີ່ຄົນເນາະ ມີພໍ່ແມ່. ຫ້າຄົນ ແຕ່ເອື້ອຍມີຜົວແລ້ວ. ອໍ ເອື້ອຍເຈົ້າເອົາຜົວແລ້ວບໍ່? ເອົາຜົວຢູ່ບ້ານໃດເນາະ? ບ້ານຕາລາງ. ບ້ານລາງ ບ້ານຍາລາງ. ລາລາງ. ອໍ ບ້ານລາລາງ. ຄ່າດອງເທົ່າໃດເອື້ອຍເຈົ້ານະ? ຕອນນັ້ນບໍ່ມີຄ່າດອງນະ. ບໍ່ມີຄ່າດອງ. ບໍ່ມີຄ່າດອງເລີຍ. ອໍ ສະແດງວ່າເຈົ້າຕອນນີ້ຄ່າດອງເອົາບໍ່ລ້ານຫ້າ? ນ້ອຍໂພດເນາະ. ອໍ ຜູ້ຊາຍກໍມີ ອ້າຍກໍມີບໍ່? ອ້າຍຜູ້ໜຶ່ງ. ບໍ່ທັນໄດ້ແຕ່ງງານ. ໂອ້ ແຕ່ງງານລາວກໍເອົາເມຍມາເຮືອນແລ້ວເນາະ ແມ່ນບໍ່? ເຈົ້າເດ ເອົາຜົວມາຢູ່ເຮືອນກໍໄດ້ບໍ່? ໄດ້. ບໍ່ເຄີຍ. ເຕະເຮົາເອົາຢູ່ໃນຫ້ອງ. ໄດ້. ອາສາ. ໄດ້ເນາະ. ໄດ້. ອໍ ສ່ວນຫຼາຍນີ້ ສາວລາວເຂດຊົນນະບົດບ້ານເຮົານີ້ໄປສູ່ຜູ້ບ່າວເນາະ. ສ່ວນຫຼາຍເມືອເຮືອນຜົວເນາະ. ແມ່ນ. ມັງຈວດກະຢາກແງະເສີຍ. ໂອ້ ຄັນເຮົາເປັນເຂີຍນີ້ ເຮົາມາຢູ່ນຳພໍ່ເຖົ້າແລ້ວ ເຮົາໄປລ້ຽງງົວຄູ່ມື້ແລ້ວ. ແມ່ນ ງົວຫຼາຍເດ້. ເອີ ງົວຫຼາຍ ໄປລ້ຽງງົວກັບແມ່ຄູ່ມື້ຄູ່ມື້ແລ້ວເຮົາ. ພາຕິບເຂົ້າໄປ ຫາໜໍ່ໄມ້ພ້ອມ. ກໍແມ່ນເປັນຫຍັງໂດຍ ຈະໂດຍ ມັນ ມັນເປັນຫຍັງເດີ. ຄວນລ້ຽງແຕ່ມັນເກີດເຫີມໄງ. ລາວໄປລ້ຽງງົວທຸກມື້ ເຮົາກໍເລີຍບໍ່ເຫັນ. ຕະຫຼອດເລີຍ ມັນບ້ານຕາແກງ. ເບິ່ນຕິ ລະບຽນເດ້. ເພາະໄປຕາໄງນີ້ ໄປຕາໄງມັນໄດ້ໄໝ? ໂອ້ ສາມມື້ເລີຍບໍ່ ເຈົ້າໄປລ້ຽງງົວ? ສາມມື້ແລ້ວ ໄປຕາໄງລະສາມມື້. ເອົາ ພາສາບຣູ ເຮນໄປນຳລາວເລີຍເດ້. ຫາຢູ່ຫາກິນໄດ້ຢູ່ບ້ານແຕ່ລະມື້ ຫາປາບໍ່? ບໍ່ໄດ້ຫາປາເລີຍ. ອໍ ກິນໝາກໂທ ກິນ ປາມື້ເຊົ້ານີ້ເດ້ ເຈົ້າວ່າເຈົ້າໄດ້ປາ ເຈົ້າເອົາ ເຈົ້າໄດ້ມາແຕ່ໃສ? ຊື້ເອົາບໍ່? ບໍ່ໄດ້ຫາ ບໍ່ໄດ້ຫາ. ອີ່ພໍ່ຫາ ໝູ່ ໝູ່. ອໍ ຫາໜໍ່ໄມ້ ຫາໄປສັງກິນນຳນັ້ນເນາະ ກິນໝາກໂທໝາກແຕງຕາມຫົວໄຮ່ປາຍນາເນາະ ອາຫານແບບພື້ນບ້ານເຮົາ. ຢ່າວ່າໄປເຮັດໂຄຊະດອກ ມື້ອື່ນລາວໄປລ້ຽງງົວ ລ້ຽງງົວໃຫ້ພໍ່. ມື້ອື່ນນີ້ນ້ອງເຮັດຄົວຄືກັນບໍ່ ມື້ອື່ນບໍ່? ລ້ຽງງົວ. ລ້ຽງງົວອີກ. ອ້າຍເຮັດຄົວກໍ ຈັກຄົນໄປລ້ຽງງົວ? ຜູ້ດຽວ? ຜູ້ດຽວໄປ. ໂອ້ ຜູ້ດຽວເຈົ້າ. ບໍ່ຢ້ານບໍ່? ຊິໄປລ້ຽງນຳນະ. ເອົາເຂົ້າໃສ່ຕິບແລ້ວໄປສອງຄົນເຮົາ. ຂໍໄປນຳໄດ້ບໍ່ມື້ອື່ນບໍ່? ໄດ້ບໍ່? ໄດ້ເນາະ. ເອີ ຈັກໂມງ? ຈັກໂມງ? ສອງຄົນນີ້ໄປລ້ຽງນຳ. ນ້ອງປ່ອຍງົວ ປະມານ 9 ໂມງ. 9 ໂມງ. ມື້ອື່ນລະເຮົາກັບພໍ່ອອດຊິຫອມຈະໄປນຳເດ້. ໄກເດ້. ໄດ້ບໍ່? ໄກບໍ່? ໄກ. ໄກກໍໄປ. ຮອດບໍ່ບ້ານປໍ? ມີຮອດຕິ ແຖວທົ່ງນາ ກາຍທົ່ງນາອີກເນາະ. ລ້ຽງຕາມທາງເລີຍບໍ່? ເຂົ້າປ່າບໍ່? ເປັດ. ອໍ ລ້ຽງຕາມສວນຕາມປ່າເນາະ. ເອົາ ເປັນຜູ້ສາວຊົນນະບົດ ຮຽນຮອດຫ້ອງ ປ.4 ກໍເລີຍອອກມາເຮັດວຽກຊ່ອຍພໍ່ຊ່ອຍແມ່. ໄດ້ຈັກປີລະອອກໂຮງຮຽນນີ້? ປະມານ 3 ປີ. 3 ປີເນາະ. ແຄ່ແມ່ນຮຽນກໍມັດທະຍົມແລ້ວປານນີ້ເນາະ. ເປັນສາວມັດທະຍົມແລ້ວ ແຄ່ແມ່ນຮຽນຕໍ່ກໍໄດ້. ໄມ່ມີຜູ້ຊ່ອຍໄວ້ ພໍ່ແມ່ກໍເລີຍອອກມາເນາະ. ຮຽນຫ້ອງ ປ.4 ຢູ່ບ້ານອາລ່ອງນີ້ ຄັນແມ່ນຮຽນຕໍ່ກໍພຸ້ນແຫຼະ ມສ ເມືອງນອງ. ໂອ້ ເອົາ ແນວນີ້ແຫຼະຊົນນະບົດເຮົານະ ສ່ວນຫຼາຍຜູ້ສາວນີ້ກະ ນີ້ຄ່ອຍໄດ້ຮຽນຈົບມັດທະຍົມຕົ້ນ ຫຼື ມັດທະຍົມປາຍລະ ປະຖົມ ບາງຄົນກະຈົບປະຖົມ ບາງຄົນກະບໍ່ໄດ້ຈົບໄປ ແຕ່ເຂົາເຈົ້າຮຽນເກັ່ງນີ້ແຫຼະ ຈົບປະຖົມ ອ່ານໄດ້ລຽບຮ້ອຍ. ແມ່ນ ຜູ້ບ່າວແຊັດມາຕອບປັບໆເລີຍນີ້. ແມ່ນບໍ່? ມີຄົນແຊັດມາຢູ່ບໍ່? ມີເນາະ. ອໍ ສ່ວນຫຼາຍຜູ້ບ່າວມາແຕ່ບ້ານ ແຕ່ບ້ານໃດແຊັດຫາເຈົ້າ? ທຸກບ້ານເລີຍ. ທຸກບ້ານເລີຍ? ຢູ່ບ້ານນີ້ເລີຍ. ອໍ ຜູ້ບ່າວຢູ່ບ້ານນີ້ ເສັດເຮົາ ອົກຫັກແລ້ວເນາະ ອົກຫັກແລ້ວເຮົາ. ນີ້ ອຸປະກອນຢູ່ເຮືອນລາວນີ້ ໃສ່ນ້ຳເຕົ້າໄດ້ໄປຕັກນະ. ອັນນີ້ກໍແມ່ນ ອັນນີ້ນີ້ ໂຕໃໝ່ໆແລ້ວ ມີທັນໄດ້ໃສ່ໄດ້ໂຕນີ້ ໂຕນີ້ໃສ່ແລ້ວມີນ້ຳແລ້ວນີ້ ສາມໜ່ວຍນີ້ ລົດຕູ້ລົດແຕນນີ້ຄັກນະ. ເວລາເຮົາເສີນ້ຳມັນຈະເຢັນໆນະ. ເຮົາໄປລ້ຽງຄວາຍນີ້ກໍ ລ້ຽງງົວນີ້ກໍເສີນ້ຳເຕົ້ານີ້ກໍໄດ້ແລ້ວໄປກິນເນາະ.